ະບາຍດີແຟນໆ FC ທຸກທ່ານ, ພົບກັບຂ້າພະເຈົ້າເນາະ ໂຄເຄນ ໃນຊ່ອງຢູທູບ ໂຄເຄນແຊນແນວ. ສຳລັບໃນ EP ນີ້ ຂ້າພະເຈົ້າຈະໄດ້ມາຊີ້ແຈງ ແລະ ມາອະທິບາຍກ່ຽວກັບປະມວນກົດໝາຍແພ່ງ ກ່ຽວກັບການສິ້ນສຸດການເປັນຜົວເມຍ. ການສິ້ນສຸດການເປັນຜົວເມຍນີ້ ອີງຕາມປະມວນກົດໝາຍແພ່ງຂອງ ສປປ ລາວ ເນາະ ໃນໝວດທີ 6 ໃນມາດຕາທີ 170 ໄດ້ກຳນົດການສິ້ນສຸດການເປັນຜົວເມຍເອົາໄວ້ວ່າເນາະ ອັນທີໜຶ່ງແມ່ນການຢ່າຮ້າງ, ອັນທີສອງແມ່ນການແຕ່ງດອງເປັນໂມຄະ ໂດຍມີຄຳຕັດສິນຂອງສານເນາະ ອັນທີສອງ. ອັນທີສາມແມ່ນການເສຍຊີວິດຂອງຜົວ ຫຼື ເມຍ ຖືວ່າມີສາມປະເພດນີ້ ຈຶ່ງສາມາດສິ້ນສຸດການເປັນຜົວເມຍໄດ້. ແຕ່ອັນທີໜຶ່ງນີ້ເປັນບັນຫາໃຫຍ່ໃນປັດຈຸບັນນີ້ ທີ່ສັງຄົມເຮົາ ສັງຄົມລາວເຮົາກຳລັງພົບບັນຫາຫຼາຍ ກໍຄືເລື່ອງການຢ່າຮ້າງ ເປັນປາກົດຕະການໜຶ່ງທີ່ເປັນການຫຍໍ້ທໍ້ຢູ່ໃນສັງຄົມລາວເຮົາໃນປັດຈຸບັນ ຄືການຢ່າຮ້າງ. ເຊິ່ງການຢ່າຮ້າງນີ້ ກົດໝາຍໄດ້ກຳນົດແນວໃດນັ້ນເນາະ ເຮົາມາເບິ່ງກັນເນາະ. ໃນມາດຕາທີ 171 ໄດ້ກຳນົດກ່ຽວກັບການສິ້ນສຸດການເປັນຜົວເມຍໂດຍການຢ່າຮ້າງເນາະ. ເຊິ່ງໃນມາດຕາທີ 172 ກໍຍັງໄດ້ກຳນົດວ່າ ປະເພດຂອງການຢ່າຮ້າງນີ້ມີສອງປະເພດ. ປະເພດທີໜຶ່ງແມ່ນການຢ່າຮ້າງດ້ວຍຄວາມສະໝັກໃຈ ແລະ ອັນທີສອງແມ່ນການຢ່າຮ້າງຕາມຄຳຕັດສິນຂອງສານ. ສຳລັບປະເພດທີໜຶ່ງ ການຢ່າຮ້າງດ້ວຍຄວາມສະໝັກໃຈມີຄືແນວໃດ? ການຢ່າຮ້າງມີຄວາມສະໝັກໃຈ ແມ່ນມີຢູ່ສາມສີ່ເງື່ອນໄຂ. ເງື່ອນໄຂທີໜຶ່ງ ແມ່ນຜົວເມຍມີຄວາມສະໝັກໃຈຢ່າຮ້າງກັນ. ໝາຍຄວາມວ່າຜົວກໍຢາກຮ້າງ ເມຍກໍຢາກຮ້າງ ຕົກລົງປົງໃຈກັນ ຮ້າງກັນ ໂດຍບໍ່ມີບັນຫາເລື່ອງລູກ ເລື່ອງການລ້ຽງລູກ, ບໍ່ມີບັນຫາເລື່ອງສິນສົມສ້າງ, ບໍ່ມີບັນຫາເລື່ອງໜີ້ສິນ, ຖືວ່າຄູ່ຜົວເມຍສາມາດຢ່າຮ້າງກັນໄດ້ເນາະ ໂດຍໃຫ້ນາຍບ້ານສ້າງບົດບັນທຶກເນາະ ໃນການຢ່າຮ້າງໃຫ້. ແຕ່ທັງນີ້ທັງນັ້ນກະທາງອົງການຈັດຕັ້ງຂັ້ນບ້ານເພິ່ນກໍຊິໄດ້ມີການສຶກສາອົບຮົມຢ່າງໜ້ອຍ 3 ເດືອນ ໃຫ້ຜົວເມຍໄດ້ຄິດໄດ້ຄົ້ນເນາະ. ໃນໄລຍະ 3 ເດືອນນີ້ ຖ້າຫາກຜົວເມຍຫັ້ນ ຫາກແຍກກັນຢູ່ ຫຼືວ່າຢູ່ຮ່ວມກັນ, ຖ້າມີການແຍກກັນຢູ່ກໍຖືວ່າສິນສົມສ້າງທີ່ຜົວ ຫຼື ເມຍສ້າງຫາມາໄດ້ຫັ້ນ ກໍຖືວ່າຍັງເປັນສິນສົມສ້າງຢູ່ ເພາະວ່າສາຍພົວພັນຜົວເມຍຍັງບໍ່ທັນໄດ້ຂາດກັນ ໃນໄລຍະທີ່ວ່າສຶກສາອົບຮົມນີ້ເນາະ. ການຢ່າຮ້າງໂດຍຄວາມສະໝັກໃຈນີ້ ໝາຍຄວາມວ່າບໍ່ມີການຜິດຖຽງກັນ, ຜົວເມຍສະໝັກໃຈຢ່າຮ້າງດ້ວຍຄວາມຕົກລົງປົງໃຈ. ອາດຈະຢູ່ນຳກັນບໍ່ໄດ້ບໍ, ອາດຈະເບື່ອກັນບໍ ຫຼືວ່າອາດຈະມີຄວາມຄິດສ່ວນຕົວເນາະ, ຢາກຢູ່ເປັນແບບສ່ວນຕົວ ໂດຍບໍ່ຢາກໃຊ້ຊີວິດຄູ່ອີກຕໍ່ໄປເນາະ, ແລະ ມີຄວາມສະໝັກໃຈຢ່າຮ້າງກັນ. ອັນນີ້ແມ່ນການຢ່າຮ້າງດ້ວຍຄວາມສະໝັກໃຈເນາະ, ໂດຍບໍ່ມີບັນຫາເລື່ອງລູກ, ເລື່ອງໜີ້ສິນ ແລະ ກໍເລື່ອງສິນສົມສ້າງເນາະ. ແລະ ບັດນີ້ ການຢ່າຮ້າງປະເພດທີສອງນີ້ ແມ່ນການຢ່າຮ້າງຕາມຄຳຕັດສິນຂອງສານ. ການຢ່າຮ້າງຕາມຄຳຕັດສິນຂອງສານນີ້ ມັນມີເງື່ອນໄຂຂອງມັນ. ໝາຍຄວາມວ່າ ອີກຝ່າຍໜຶ່ງຢາກຮ້າງ ແຕ່ຝ່າຍໜຶ່ງບໍ່ຢາກຮ້າງ, ຕົວຢ່າງວ່າຜົວຢາກຮ້າງ ແຕ່ເມຍພັດບໍ່ຢາກຮ້າງ ຫຼືບາງເທື່ອເມຍຢາກຮ້າງ ແຕ່ຜົວບໍ່ຢາກຮ້າງ ອັນນີ້ຕ້ອງໄດ້ຮ້ອງຂໍໃຫ້ສານເປັນຜູ້ພິຈາລະນາຕັດສິນໃຫ້ເນາະ. ສຳລັບເງື່ອນໄຂຂອງການຢ່າຮ້າງນີ້ ຕາມມາດຕາທີ 176 ສາເຫດ ຫຼືວ່າເງື່ອນໄຂຂອງການຢ່າຮ້າງເນາະ ມັນມີສາເຫດຂອງມັນມີຢູ່ 10 ສາເຫດເນາະ. ສາເຫດຫຼັກໆ ອັນທີໜຶ່ງແມ່ນການທຳມິດສະຈານ. ການທຳມິດສະຈານນີ້ເປັນເງື່ອນໄຂໜຶ່ງ ເປັນສາເຫດໜຶ່ງທີ່ພາໃຫ້ມີການຢ່າຮ້າງເນາະ. ບັນດາທ່ານບາງທ່ານອາດຈະຍັງບໍ່ທັນເຂົ້າໃຈວ່າການທຳມິດສະຈານນີ້ແມ່ນຫຍັງ. ອັນນີ້ເປັນສັບເຕັກນິກ ສັບກົດໝາຍ. ການທຳມິດສະຈານແມ່ນການທີ່ບຸກຄົນໃດໜຶ່ງທີ່ມີຜົວ ຫຼື ເມຍແລ້ວ ຫາກໄດ້ໄປເສກສົມກັບບຸກຄົນອື່ນ ທີ່ບໍ່ແມ່ນຜົວ ຫຼື ເມຍຂອງຕົນ, ໝາຍຄວາມວ່າໄປນອນ ໄປມີເພດສຳພັນກັບບຸກຄົນອື່ນ ທີ່ບໍ່ແມ່ນຜົວ ແລະ ເມຍຂອງຕົນເນາະ. ການມີເພດສຳພັນກັບບຸກຄົນອື່ນນີ້ ຕາມກົດໝາຍ ສປປ ລາວ ນີ້ບໍ່ໄດ້ຈຳແນກວ່າບຸກຄົນອື່ນນີ້ແມ່ນຜູ້ຍິງ ຫຼື ຜູ້ຊາຍເນາະ, ບໍ່ໄດ້ຈຳແນກ. ເສກສົມ ອາດມີການຮ່ວມເພດ ຫຼື ມີການປະຕິສຳພັນແນວອື່ນເນາະ. ຄວາມໝາຍຂອງການເສກສົມ ບໍ່ໝາຍຄວາມວ່າຈະມີເພດສຳພັນແຕ່ພຽງຢ່າງດຽວ, ອາດຈະມີຄວາມສຳພັນຢ່າງອື່ນກໍມີ ຄຳວ່າເສກສົມນີ້ເນາະ. ບາງເທື່ອຜົວນີ້ອາດໄປນອນນຳຜູ້ຍິງອື່ນ, ບາງເທື່ອຜົວກໍພັດໄປນອນນຳຜູ້ຊາຍອື່ນກໍມີ. ອັນນີ້ມັນກໍເປັນການເສກສົມຄືກັນເນາະ. ບັນດາທ່ານຕ້ອງເຂົ້າໃຈໃນຈຸດນີ້. ອັນນີ້ແມ່ນການທຳມິດສະຈານເນາະ, ເປັນສາເຫດອັນທີໜຶ່ງ ແລະ ສາເຫດອັນທີສອງແມ່ນການໃຊ້ຄວາມຮຸນແຮງຢູ່ໃນຄອບຄົວ. ໂຕນີ້ມັກເກີດຂຶ້ນກັບຜູ້ເປັນຜົວເນາະ. ຜູ້ເປັນຜົວນີ້ຈະ ບາງເທື່ອອາດມີການໃຊ້ຄວາມຮຸນແຮງ ປ້ອຍດ່າ ທາງດ້ານຮ່າງກາຍ, ທາງດ້ານຈິດໃຈ ແລະ ທາງດ້ານເພດ. ການໃຊ້ຄວາມຮຸນແຮງບໍ່ມີແຕ່ສະເພາະແຕ່ການທຳຮ້າຍຮ່າງກາຍ ຫຼືວ່າທຸບຕີແຕ່ຢ່າງດຽວ. ບາງເທື່ອອາດຈະມີການໃຊ້ຄຳເວົ້າທີ່ຫຍາບຊ້າ, ມີການປ້ອຍດ່າກັນ, ມີການດູໝິ່ນນິນທາສຽດສີກັນ, ບໍ່ໃຫ້ກຽດກັນ. ອັນນີ້ກໍເປັນການຄວາມຮຸນແຮງຢູ່ໃນຄອບຄົວເນາະ. ແລະ ເງື່ອນໄຂອັນທີສາມ ແມ່ນເງື່ອນໄຂທີ່ຜົວ ຫຼື ເມຍນັ້ນໄດ້ໜີ ຫຼືວ່າອອກໄປຈາກຄອບຄົວເນາະ ໂດຍບໍ່ສົ່ງຂ່າວຄາວ, ບໍ່ສົ່ງຊັບສິນເງິນທອງມາໃຫ້ ມາລ້ຽງຄອບຄົວ ເປັນເວລາ 3 ປີຂຶ້ນໄປ, ເປັນເວລາ 3 ປີຂຶ້ນໄປເນາະ. ໜີອອກຈາກຄອບຄົວໄປ, ບໍ່ຮູ້ວ່າໄປໃສ ຢູ່ໃສ, ເປັນຕາຍຮ້າຍດີບໍ່ຮູ້, ບໍ່ສົ່ງຂ່າວມາອີກ, ບໍ່ມີການຕິດຕໍ່ທາງໂທລະສັບຕ່າງໆ ບໍ່ມີ, ບໍ່ໄດ້ສົ່ງຊັບມາລ້ຽງອີກ. ອັນນີ້ຜູ້ເປັນເມຍບໍ ຫຼືຜູ້ເປັນຜົວທີ່ຢູ່ເຮືອນຖ້າ ສາມາດຮ້ອງຂໍໃຫ້ສານພິຈາລະນາອອກຄຳຕັດສິນການຢ່າຮ້າງໃຫ້ໄດ້ເນາະ. ແລະ ເງື່ອນໄຂອັນທີສີ່ ໂຕນີ້ກໍມັກເກີດຂຶ້ນ ໂຕນີ້ ຜົວ ຫຼື ເມຍໄປບວດເປັນພິກຂຸສາມະເນນ, ຜົວເມຍໄປບວດເປັນແມ່ຊີ ເປັນແມ່ຂາວ ໂດຍບໍ່ໄດ້ຮັບຄວາມເຫັນດີນຳກັນ ເປັນເວລາ 3 ປີຂຶ້ນໄປ. ອັນນີ້ກໍ 3 ປີຂຶ້ນໄປເນາະ. ບາງເທື່ອກໍໄປຖືສິນກິນເຈ ເຂົ້າສາສະໜາເນາະ, ກໍບໍ່ສະເພາະແຕ່ໄປເຂົ້າສາສະໜາພຸດ, ບາງເທື່ອກໍໄປເຂົ້າສາສະໜາຄຣິສຕຽນ ຄາໂຕລິກເນາະ ຫຼື ສາສະໜາອື່ນໆເນາະ ເປັນເວລາ 3 ປີ ໂດຍທີ່ບໍ່ໄດ້ມີຄວາມເຫັນດີນຳກັນ ຫຼືວ່າຜົວບໍ່ອະນຸຍາດ ແຕ່ວ່າເມຍໄປບວດເປັນແມ່ຊີ ຫຼືວ່າເມຍບໍ່ອະນຸຍາດຜົວໄປບວດເປັນຄູບາອາຈານໄປ. ໂຕນີ້ກໍເປັນສາເຫດໜຶ່ງເນາະ. ແລະ ສາເຫດອັນທີຫ້າແມ່ນການຫາຍສາບສູນ. ມັນແມ່ນແນວໃດການຫາຍສາບສູນ? ການຫາຍສາບສູນນີ້ແມ່ນຊອກບໍ່ເຫັນຫັ້ນແຫຼະເນາະ. ໃນສັບງ່າຍໆ ພາສາບ້ານເຮົາແມ່ນຊອກບໍ່ເຫັນ. ອາດຈະໄປຫາຍສາບສູນໄປຈາກເຫດການອຸທົກກະໄພ, ໄພພິບັດຕ່າງໆ, ເກີດອຸບັດຕິເຫດເນາະ, ເດີນທາງໄປທ່ອງທ່ຽວຕ່າງປະເທດ, ເຄື່ອງບິນຕົກ ຫຼືວ່າໄປທ່ຽວຕ່າງແຂວງ ເກີດອຸບັດຕິເຫດ ພາໃຫ້ຊອກຕົວຂອງຜົວ ຫຼື ເມຍຫັ້ນບໍ່ເຫັນ ເປັນເວລາ 2 ປີເນາະ. ການຫາຍສາບສູນນີ້ເປັນເວລາ 2 ປີເນາະ ທີ່ວ່າຜົວ ຫຼື ເມຍເນາະ ສາມາດຮ້ອງຂໍໃຫ້ມີການຢ່າຮ້າງໄດ້ເນາະ. ອັນນີ້ເປັນສາເຫດອັນທີຫ້າ ແລະ ສາເຫດອັນທີຫົກ ແມ່ນຖືກສານຕັດສິນລົງໂທດ ຕັດອິດສະຫຼະພາບ ຫຼືວ່າຈຳຄຸກເນາະ 5 ປີຂຶ້ນໄປ. ໂຕນີ້ເປັນເວລາ 5 ປີຂຶ້ນໄປ. ຜົວ ຫຼື ເມຍທີ່ຢູ່ເຮືອນຖ້າ ກໍສາມາດຮ້ອງຂໍໃຫ້ສານພິຈາລະນາອອກຄຳຕັດສິນຢ່າຮ້າງໃຫ້ໄດ້ ໂຕນີ້ເນາະ. ແລະ ອັນທີເຈັດເນາະ ຜົວ ຫຼື ເມຍຫັ້ນອາດເປັນພະຍາດຮ້າຍແຮງເນາະ. ພະຍາດຮ້າຍແຮງນີ້ ພະຍາດທີ່ບໍ່ສາມາດຢູ່ນຳກັນໄດ້ເນາະ, ເປັນພະຍາດທີ່ຕິດແປດເນາະ ຢ່າງຮ້າຍແຮງ ບໍ່ສາມາດຢູ່ນຳກັນໄດ້ເນາະ. ຕົວຢ່າງວ່າເປັນໂລກເອດບໍ່ ຫຼືເປັນໂລກຕ່າງໆ ທີ່ມີການຕິດເຊື້ອ ເຮັດໃຫ້ບໍ່ສາມາດຢູ່ນຳກັນໄດ້ເນາະ. ແລະ ສາເຫດອັນທີເກົ້າ ແມ່ນບໍ່ສາມາດຮ່ວມປະເວນີໄດ້ເນາະ. ຄຳວ່າຮ່ວມປະເວນີແມ່ນບໍ່ສາມາດມີປະຕິສຳພັນທາງເພດໄດ້. ບາງເທື່ອມີຈຸດປະສົງຂອງການເອົາກັນເປັນຜົວເມຍ, ຈຸດປະສົງຫຼັກໆກໍແມ່ນເລື່ອງການສືບເຊື້ອສາຍເນາະ, ສ້າງລຸ້ນສືບທອດ, ສ້າງລູກສ້າງເຕົ້າເນາະ, ສືບພັນເນາະ. ຖ້າສົມມຸດວ່າຜົວບໍ່ສາມາດຮ່ວມປະເວນີໄດ້ ຫຼືວ່າເມຍບໍ່ສາມາດຕອບສະໜອງຕໍ່ກັບສາມາດຮ່ວມປະເວນີໄດ້ ອັນນີ້ກໍເປັນສາເຫດໜຶ່ງ. ຄັນບໍ່ມີລູກ ສາມາດເອົາລູກຄົນອື່ນມາລ້ຽງໄດ້ເນາະ, ແຕ່ວ່າຖ້າບໍ່ສາມາດຮ່ວມປະເວນີໄດ້ນີ້ ແມ່ນບໍ່ສາມາດຮ່ວມເພດໄດ້ເນາະ, ເວົ້າງ່າຍໆແນວນັ້ນເນາະ. ແມ່ນເປັນສາເຫດໜຶ່ງເນາະ, ສາມາດຮ້ອງຂໍໃຫ້ສານພິຈາລະນາຕັດສິນຂໍຢ່າຮ້າງໄດ້. ແລະ ສາເຫດອັນສຸດທ້າຍກໍແມ່ນເລື່ອງການບໍ່ຊື່ສັດຕໍ່ກັນເນາະ, ດຳລົງຊີວິດບໍ່ໄດ້ເນາະ, ມີການທໍລະມານຈິດໃຈເນາະ, ບໍ່ສາມາດດຳລົງຊີວິດຢູ່ຮ່ວມກັນໄດ້, ເຊັ່ນວ່າບໍ່ຊື່ສັດຕໍ່ກັນເນາະ, ມີການທໍລະມານຈິດໃຈກັນ, ມີການນອກໃຈກັນເນາະ, ເຮັດໃຫ້ຝ່າຍໃດຝ່າຍໜຶ່ງຫັ້ນທໍລະມານ, ຢູ່ໄປກໍບໍ່ມີຄວາມສຸກເນາະ. ອັນນີ້ແມ່ນສາເຫດໜຶ່ງເນາະ ທີ່ເຮັດໃຫ້ມີການຢ່າຮ້າງເນາະ. ສະຫຼຸບກໍຄື ການສິ້ນສຸດການເປັນຜົວເມຍມີຢູ່ ໜຶ່ງ ການຢ່າຮ້າງເນາະ, ສອງ ການແຕ່ງດອງເປັນໂມຄະ, ສາມ ແມ່ນການເສຍຊີວິດຂອງຄູ່ຜົວເມຍ. ແລະ ສຳລັບການຢ່າຮ້າງນີ້ມີສອງປະເພດ. ປະເພດທີໜຶ່ງແມ່ນການຢ່າຮ້າງໂດຍຄວາມສະໝັກໃຈ, ປະເພດທີສອງແມ່ນການຢ່າຮ້າງຕາມຄຳຕັດສິນຂອງສານ. ການຢ່າຮ້າງຕາມຄຳຕັດສິນສານນີ້ມີສາເຫດ, ມີຢູ່ 10 ສາເຫດທີ່ຂ້າພະເຈົ້າໄດ້ອະທິບາຍມາຫັ້ນເນາະ. ກະອັນນີ້ມັນເປັນການສິ້ນສຸດການເປັນຜົວເມຍເນາະ ຢູ່ໃນຄອບຄົວ. ກະສຳລັບຄລິບນີ້ເນາະ ກະຊິໄດ້ອະທິບາຍພໍສ່ຳນີ້ເນາະ ແລະ ຂ້າພະເຈົ້າກະຂໍຂອບໃຈນຳບັນດາທ່ານທີ່ໄດ້ຕິດຕາມເນາະ. ຄັນມັກວິດີໂອນີ້ກະຢ່າລືມກົດໄລ ກົດແຊເນາະ ແລ້ວກົດ Subscribe ແລະ ກົດກະດິ່ງ ເພື່ອເປັນກຳລັງໃຈ. ເນາະ ໃຫ້ທາງຊ່ອງຢູທູບໂຄເຄນຂອງພວກເຮົາ ຂອງຂ້າພະເຈົ້າເອງເນາະ. ມາຮອດນີ້ຂ້າພະເຈົ້າຂໍລາໄປກ່ອນ ຂໍຂອບໃຈ.